ຫ້ອງພະລາທິການກອງພົນທີ 3 ແລະ ພະແນກການກ່ຽວຂ້ອງ ໄດ້ລົງເກັບກຳຂໍ້ມູນວຽກງານພະລາທິການຮອບດ້ານ ຢູ່ກອງພັນໃຫຍ່ 301 ເຊິ່ງນຳພາໂດຍສະຫາຍພັນໂທ ໄຈນາລອນ ສອຍາວົງ ຮອງຫົວໜ້າຫ້ອງພະລາທິການ ພ້ອມດ້ວຍທີມງານ, ໂດຍການຕ້ອນຮັບຂອງສະຫາຍພັນເອກ ຄຳຫຼ້າ ພັນທະຈັກ ຫົວໜ້າການເມືອງກອງພັນໃຫຍ່ 301, ມີຄະນະພັກຄະນະບັນຊາ, ພະແນກການ, ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ການລົງເຄື່ອນໄຫວເຮັດວຽກໃນຄັ້ງນີ້ ແມ່ນໄດ້ລົງເກັບກຳຂໍ້ມູນວຽກງານພະລາທິການຮອບດ້ານ ປະຈຳປີ 2025 ພ້ອມທັງແລກປ່ຽນຄຳຄິດຄຳເຫັນກັບຄະນະພັກຄະນະບັນຊາ ແລະ ເຫຼົ່າຮົບວິຊາສະເພາະ, ກວດກາການຈັດຕັ້ງປະຕິບັດວຽກງານຮັບປະກັນພະລາທິການຂອງກົມກອງປະຈຳປີ 2025 ເປັນຕົ້ນແມ່ນການປັບປຸງກໍ່ສ້າງກົມກອງ, ການເພີ່ມພູນຜະລິດຜົນປູກຝັງລ້ຽງສັດ, ການນຸ່ງຖືເຄື່ອງແບບຂອງກອງທັບໃຫ້ຖືກຕ້ອງຕາມລະດູການ, ຕາມຂັ້ນເທິງເບີກຈ່າຍ, ວຽກງານສີ່ປູກສີ່ລ້ຽງ, ວຽກງານລ້ຽງດູທັບ ດ້ວຍການເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງຂອງກົມໃຫຍ່ພະລາທິການກອງທັບວາງອອກ ເພື່ອເປັນແບບຢ່າງນຳໜ້າໃນຖັນແຖວກອງທັບ, ສາມາດສ້າງລາຍຮັບໃຫ້ແກ່ພະນັກງານນັກຮົບທົ່ວກົມກອງ ແລະ ຮັບປະກັນທາງດ້ານຊີ້ນກິນ ແລະ ຜັກກິນ, ພ້ອມທັງເປັນການແລກປ່ຽນບົດຮຽນເຊິ່ງກັນແລະກັນ. ພ້ອມນີ້ຍັງເປັນການວາງທິດທາງແຜນການປະຈຳປີ 2026 ໃຫ້ມີຄວາມຖືກຕ້ອງ, ສາມາດຮັບປະກັນທາງດ້ານພະລາທິການໃຫ້ແກ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ.